ຕອນນີ້ນີ້ກໍຈະເດີນທາງໄປຫວຽດນາມທຸກຄົນ ເປັນຊາຍແດນຫວຽດນາມເນາະ. ນີ້ເຂົ້າມາຫວຽດນາມເດີນີ້. ໂອ້ 159 ນີ້ເກີດຂອງດອກ ທາງງາມເດີ ວິດສາຄູນີ້ກໍທາງພຽງເບິດ. ແມ່ນວ່າ ລົງພູແລ້ວກໍທາງພຽງນະ. ອັນນີ້ເບິດ. ໂອ້ ໂອ້ ໝອກ ເບິ່ງໝອກປົກຄຸມນີ້ ໝອກປົກຄຸມ. ຮາໂນ້ຍ 159 ນະ ເກົ້າຫຼັກ. ມາຕະຫຼອດຈຸຮູ້ເວີຍ ມາອິນມາເລາະນີ້ ຢາກມາຍາມໃດລະມານະ. ໂອ້ຍ ເຮົານີ້ຄັນວ່ານັ້ນເກືອບວ່າອາທິດໜຶ່ງເທື່ອມາ ເລາະທ່ຽວຊົມບັນຍາກາດນີ້. ມັນວ່າທີ່ຜູ້ຍາກກໍຍາກ ເຂົາເອີ້ນສະຫາຍ. ແມ່ນໆ ນາ ເຮົາເຮັດໜັງສືຢູ່ຝັ່ງລາວ ເຮົາເຮັດໜັງສື. ໂອ້ ລົງພູເນາະ ພູອັນຊື່ບ້ານຕະກີ້ ບ້ານດົກຫວາ? ອັນນ່າ ບ້ານເມືອງຟູ ບ້ານເມືອງຟູເດີ. ເມືອງຟູ ເມືອງປຽດ ຈັງຫວັດນົກ. ໄລ 74 ອ້າວ ມີລົດໂດຍສານມານີ້. ໂອ້ ມີເນາະ ລົດເມເຂົາແລ່ນຮອດພີ້ເລີຍ. ລົດເມມາຮອດນີ້ ລົດເມມາຮອດນີ້ແລ້ວກັບ ມື້ໜຶ່ງສາມຖ້ຽວ. ໂອ້ ຄັກ ບັນຍາກາດຄັກສຸດທຸກຄົນ ອາກາດເຢັນໆ. 58 ຫຼັກເນາະ ອັນນີ້ຫຼັກໜຶ່ງເລີຍ. ໂອ້ ເຂົາໝາຍລະອຽດເລີຍ ໝາຍລະອຽດ ໝາຍຂຶ້ນໄປທາງເຂົາ ເຂົາເຮັດກ້ຽງເນາະ ເບິ່ງໄດ້ ບ້ານເຮົາເຮັດລະອຽດຢູ່ ແຕ່ມັນໄກ ມີສີ່ຫ້າໜ່ວຍມັນ ແລ້ວກໍເລີຍສີ່ຫ້າໜ່ວຍ. ເອົາໄປເລີຍ ລົດແລ່ນ ລົດແລ່ນກັບລົດສີຫຼັງ. ອັນນີ້ເຂົາເຈົ້າໝາຍ ເຂົາລົງຄ່ອຍລົງພູ ແວ່ນຈະບ່ອນກົດບ່ອນຫຍັງກໍໄດ້ ມັນລົດຕິດຈວບກັນເນາະ ລົດງຽມ ລົດປິ້ນ ລົດຫົນທາງ ປິ້ນເປັນເລື່ອງເຂົາມາເລື່ອງລະມັດລະວັງ ລະວັງດີ. ໄປເດີ ສອງເດັກນ້ອຍ ມື້ອື່ນຍັງໄປບໍ່ ມື້ກ່ອນນະ? ຄົງ 74 ແບບ ມື້ໜ້ານີ້ຍັງໄປບໍ່ ມື້ກ່ອນນະ? ໜ້າເຈົ້າ ໜ້າເຈົ້ານັ້ນ ແຕ່ວ່າໄປບໍ່? ໄປອີກ ໄປ ໄປກໍໄດ້ບໍ່? ໄປ ໄປ ມາຢາມປ້າສຸກອີກເນາະ ປ້າສຸກມາຢາມ ມາຢາມອີກ. ສະມັນນະ ເທື່ອດຽວໜຶ່ງ ມາຢາມເທື່ອດຽວ ເຮົາກໍ ກຽມບິດພູນີ້ແຫຼະ ຈັກໜ້ອຍກໍບິດແລ້ວ. ສາມມື້ ນີ້ມາທ່ຽວລາວແລ້ວຮອດສອງປະເທດເນາະ ພໍ່ເນາະ. ໄປທ່ຽວຫວຽດເລີຍ. ໂອ້ ເສັ້ນທາງເຂົານ້ອຍແຕ່ກໍບໍ່ມີຄຸ້ມເດີ ທາງຫວຽດນາມນີ້ຄັກ. ຮອດແລ້ວໃດບັດນີ້. ໂອ້ ວິວງາມ ວິວງາມງາມ. ຮອດຫວຽດແລ້ວ ເອົາມາແທ້ ຮອດຫວຽດແລ້ວ ນີ້ເຂົ້າມາທາງ ຮອດຫວຽດ. ທາງນ້ອຍຈະ ໂອ້ ໝອກປົກຄຸມພູ. ໂອ້ ເດືອນ 4 ເດືອນ 4 ເດືອນ 5 ຍັງໝອກປົກຄຸມພູຢູ່ທຸກຄົນ. ຊົນນະບົດຫວຽດນາມ. ໂອ້ ຄັກເລີຍທຸກຄົນ. ໄປໄກແທ້ ລູກກໍບໍ່ພາໄປໄດ້ ເພາະວ່າເພິ່ນຂີ່ຢູ່ນີ້. ຫວຽດນາມ. ພຽງແລ້ວບັດນີ້ທາງນະ ພຽງແນວນີ້ເລີຍເນາະ. ທ່ຽວຫວຽດນາມທຸກຄົນ ທ່ຽວຫວຽດນາມເດີ ບັນຍາກາດຊົນນະບົດຫວຽດນາມ. ໄປມື້ອື່ນເນາະ. ນີ້ ໂອ້ ບັນຍາກາດຄັກເລີຍທຸກຄົນເນາະ ນີ້. ຊົນນະບົດຫວຽດນາມ ເຮືອນຮ້ານບ້ານເຊົ່ານີ້ເປັນ ເຂົາເຈົ້າກໍວິຖີຊີວິດຄ້າຍຄືກັບລາວໆເລີຍທຸກຄົນເນາະ ຢູ່ເຂດນີ້ເນາະ ການໄປມາຫາສູ່ ການປາກຈາພາເວົ້າແມ່ນສະໄຕດຽວເລີຍ ອັນນີ້ນະ ສະໄຕດຽວເລີຍ ເປັນຊົນເຜົ່າຫວຽດໄຕນະ ຄັນຫວຽດໄຕແດງນີ້. ໂອ້ ນີ້ເຂົາເຈົ້າກໍມີງານເດ້ນີ້ FC ບ່າວຊຽງນີ້ຫຼາຍຢູ່ເຂດນີ້. ເຮືອນຮ້ານບ້ານເຊົ່າ ເປັນເຮືອນໄມ້ເດ້ນີ້ ໄມ້ສົດເລີຍເດ້ນີ້ ງາມໆທຸກຄົນ. ທ່ຽວຊົນນະບົດຫວຽດນາມ ຊົງເຮືອນລາວໝົດນະພໍ່ແຖວນີ້. ເຂົາຂີ່ລົດຈັກຕ້ອງມີກັນນັອກ. ໂອ້ ເຂົາກໍກິນເຫຼົ້າໄຮເລີຍ ເຫັນໄຂ່ເຫຼົ້າໄຮຢູ່ນັ້ນ. ໂອ້ ມາຮອດແລ້ວ ຈຸດໝາຍເຮົາ. ໂອ້ ຝົນຕົກວະນີ້. ປາ ທຸກຄົນ ຝົນຕົກ ອາກາດເຢັນ. ແລກເງິນທຸກຄົນໃສ່ນ້ຳມັນ. ຕອນນີ້ກໍມາຮອດຫວຽດນາມ. ໂອ້ ແຂຫັ້ນບໍ່? ແຂຫັ້ນຕິ. ໂອ້ ຄັກແທ້ເນາະ. ເອົາໂທລະສັບມາ. ເຮືອນຮ້ານບ້ານເຊົາ ກິນເຂົ້າໜຽວຈ້ຳແຈ່ວປາແດກ. ປ້າ ແມ່ນຄວາມເນາະ ເນາະ. ໂອ້ ຂາຍໝາກແຕງໂມເດ້ນີ້. ແຕງໂມ. ໂອ້ ງາມແທ້ທຸກຄົນ ເຮືອນເນາະ. ພໍ່ມາໃຫ້ຖ່າຍຮູບດູ. ໂອ້ ມັນມາກະ ງາມແທ້ ເຮືອນໃໝ່ເນາະ. ໂອ້ ເຮືອນຄືກັນ ເຮືອນລາວຄືກັນເນາະ ປານກັນປານນີ້. ໂອ້ ຄັກເລີຍເນາະ ເຮືອນໃໝ່ ເຮືອນຮ້ານບ້ານເຊົາທຸກຄົນ. ອັນນີ້ແຫຼະ ມາທ່ຽວເມືອງຊຳໃຕ້ ແລ້ວເຮົາກໍມາເລາະແຖມຊາຍແດນລະຫວ່າງລາວຫວຽດນາມເນາະ. ອັດຕູ້ໄດ້ເນີ ດິນ. ເບິ່ງແມ ປ້າ ເຮືອນເຂົາເຈົ້ານະ ໃໝ່ສົດເດ້ທຸກຄົນ. ບ້ານເຮົານີ້ຍັງຢູ່ຊຳເຕີ ກໍເປັນນ້າເຂີຍຂອງປ້າຫາ. ມາຮອດຫວຽດນາມແລ້ວ ເຮົາກໍມາປ່ຽນແລກເງິນນຳເຂົາເຈົ້າຢູ່ນີ້ເນາະ ກໍເປັນພີ່ນ້ອງນະ ແບບວ່າຄອບຄົວດຽວຈັ່ງຊີ້ເນາະ. ນີ້ເພິ່ນ ເອື້ອຍເພິ່ນໄປປ່ຽນເງິນໃຫ້ເຮົາ. ເຈົ້າຄົນນີ້ ໄປມາຕະຫຼອດຢູ່ເນາະ. ໄປມາຫາສູ່ກັນ. ແລກເງິນນຳເອື້ອຍເພິ່ນ ເຮົາ 500,000 ເນາະ ເມື່ອກີ້ນະ 500,000 ຈະໄດ້ຈັກແສນ? ນີ້ ລ້ານສອງ. 500,000 ນີ້ໄດ້ເທົ່າໃດເອື້ອຍ? 500,000. ເອົ້າ ເມື່ອກີ້ນີ້ 600,000 10 ເບີນະເອື້ອຍ ຄືວ່າເຮີກັບຄືນມາແຕ່ສອງເບີນີ້. ອໍ ໄດ້ໜ້ອຍແທ້. ຫ້າເບີ ເອີຍ ຫ້າເບີ ໄດ້ຫ້າເບີເນາະ. ເອີຍ ຊ້ອນມາ ເອີ ແມ່ນ ໄລ່ຕໍ່ ສອງເບີ ໄດ້ສອງເບີເນາະ. ບໍ່ ເຮີນ້ອຍໂພດບໍ່? ອັນນັ້ນໄດ້ນ້ອຍສອງຄົນເລີຍ. ມີເບີເຍີະລະບໍ່? ຢູ່ຫວຽດມີເບີ 500,000 ລາວມີເບີ 500,000. ມີເບີ ນີ້ເບີ 500,000 ເນາະ ທ່ຽວຫວຽດນາມເບີ 500,000. ເດັກນ້ອຍສອງຄົນ. ອໍ ເບີສູງສຸດລະ 500,000. ເບີ 500,000 ສູງສຸດເລີຍນີ້. ໂອ້ ເງິນລຸງໂຮ ເງິນລຸງໂຮ 500,000 ນີ້. ໂອ້ ຄັກ ແລກເງິນເດ້ເນາະ ຈ່າຍ ຈະມີອັນຈ່າຍຫຼິ້ນແຖວນີ້ ລອງເບິ່ງ. ເງິນແຕ່ເບີແສນ. ເອີຍ ແຕ່ລະມື້ເດີ ວ່າເມື່ອຍຖາມຕູ້ເອົາສຽງ ອັນເດີ ເອົາສຽງ ໂດຍ 30 ເດືອນ 4 ໜຶ່ງຄ່ຳເດືອນ 5 ມາຕໍ່ຊົມເອີຍເດີ. ເອີ ໄດ້ລະບໍ່? ໄດ້ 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 ອິນບຸນເດີ ອິນບຸນເນາະ. ໂອ້ຍ ມັກລະບໍ່? ໂອ້ ໄດ້ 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 ໄດ້. ເອີຍ ຊິບໍ່ໄດ້ເມືອລາວແຫຼະປີນີ້. ອີ່ຫຼີບໍ່ເມືອ ເມືອຢາມໄດ້ບໍ່? ເມືອຊິ ເມືອຈັ່ງເມືອຢາມບ່າວຊຽງເດ້ບັດນີ້ເດີ. ອັນນີ້ໂຮງນ້ຳອ້ອຍບໍ່ນີ້? ປັ່ນນ້ຳອ້ອຍ ປັ່ນນ້ຳອ້ອຍເນາະ. ໂອ້ ຄັກເລີຍ ມາຢາມຈັ່ງເຂົາເລົ່າເລີຍ. ຈັ່ງມາເດີ ເພິ່ນເອົາຂອງຕ້ອນມາເຮີນີ້ ແຕ່ງນ້ຳອ້ອຍອະ. ໂອ້ ໃຈດີເດີຫວຽດນາມນີ້. ນີ້ທຸກຄົນເນາະ ເລື່ອງຄວາມຮັກຄວາມແພງນະ ໄປມາຫາສູ່ກັນລະຫວ່າງລາວຫວຽດນາມເນາະ. ເພາະວ່າຄົນຫວຽດເມືອ ຄົນລາວເມືອມາຈັ່ງຊີ້ນະ ກໍຄືແນວນີ້ແຫຼະນີ້. 450,000 ທຸກຄົນ 450,000. ໂອ້ ເຮືອນເຂົາເຈົ້ານີ້ ເຮືອນງາມເດີນີ້ ຫຼັງນີ້ງາມ. ໂອ້ ນີ້ງາມສຸດເລີຍ. ໂອ້ ມາຫຼິ້ນບຸນກັນແຖວນີ້ແຫຼະ ກໍມາຫຼາຍ. ອັນນ່າ ເມຍຂອງລູກນີ້ແມ່ນເປັນນ້ອງສາວຂອງ ໂອ້ ຄັກແຕ່ບັນຍາກາດທຸກຄົນ ຄົນລາວ. ໂອ້ ຄັກເລີຍທຸກຄົນເອີຍເນາະ ໄດ້ບັນຍາກາດແບບນີ້ ສຸດຍອດເດີ ທ່ຽວຫວຽດນາມ. ໂອ້ ຍັງໃກ້ໄດ໋ທະເລນີ້ 100 ຫຼັກ ບໍ່ຮອດ 100 ນະບໍ? 22. ທະເລໜຶ່ງເຊີ ເອົາແຕງໂມໜຶ່ງເນາະ. ເອີ ແຕງໂມກັບນ້ຳອ້ອຍຕຸກໜຶ່ງເນາະ ເພິ່ນຕ້ອນ ເອີ ນ້ຳອ້ອຍ ແລະ ແຕງໂມ. ໂອ້ ຄັກ. ເອີ ໄປທີ່ນັ້ນດອກ. ຮີດຄອງເຂົາກໍຄືເຮົາເນາະ ຢູ່ໃກ້ກັນຕິນະ. ແມ່ນ ຮີດຄອງເຂົາກໍຄືກັນກັບທາງຊຳໃຕ້ຫັ້ນແຫຼະ ເຮັດໄຮ່ເຮັດນາຄືດຽວ. ໂອ້ ນາແຊງ ປ້າ ຂຽວງາມອຸ້ມທຸ່ມທຸກຄົນ. ເຂົາບໍ່ມີນາ ບໍ່ມີນາ. ເຮືອນກໍຄືກັນນັ້ນລະ. ເຂົາບໍ່ມີນາ. ເຮືອນກໍຄືກັບບ້ານເຮົາ. ເອົ້າ. ມີແຕ່ນາຂອງລັດເບິດ. ບໍ່ຮອດເນາະ. ໂອ້ ປີນີ້ລະຕົວຢ່າງວ່າຕົກນານີ້ 10 ຄອບຄົວເຮັດ ປີໜ້າ 10 ຄອບຄົວເມືອມາເຮັດ. ເອີ ເຮັດ ເຮັດອັນນັ້ນ. ໂອ້ ເປັນຂອງລັດ ຂອງລັດ ແຕ່ວ່າໃຫ້ປະຊາຊົນເຮັດ ປີນີ້ໃຫ້ 10 ຄອບຄົວເຮັດ. ບໍ່ມີດິນ ບັດນີ້ເອກະຊົນນະ ບໍ່ມີ. ໂອ້ ງາມເນາະ ເຮືອນເຂົາເຈົ້ານີ້ເປັນເຮືອນຮ້ານບ້ານເຊົ່າທຸກຄົນເອີຍ ເຮືອນຮ້ານບ້ານເຊົ່າ ກິນເຂົ້າໜຽວ ເຂົ້າໜຽວຄືບ້ານເຮົາ. ໂອ້ ຄັກເລີຍ ຫຼັງນີ້ກໍເຄີຍມາເດ້ ມາກິນບຸນນຳເຂົາຫຼັງນີ້ແຫຼະ. ເນີ້ຍ ເອີ ນີ້ ໂອ້ ສຸດຍອດເນາະ ເລາະຊົນນະບົດຫວຽດນາມທຸກຄົນ ເປັນບັນຍາກາດໜຶ່ງທຸກຄົນ ທີ່ມີຄວາມຮູ້ສຶກແບບວ່າພູມໃຈນະ ທີ່ໄດ້ມາທ່ຽວເນາະ ທ່ຽວຊົມເບິ່ງບັນຍາກາດບ້ານຂອງເຂົາ. ເຂົາກໍຫາຢູ່ຫາກິນແບບໄທເຮົານີ້ແຫຼະ. ບ້ານເຮົາເນາະ ກ່ຽວຢູ່ ກ່ຽວແລ້ວ ເອົາເບິດ ເອີ ນີ້ບ້ານຕາແລ້ວ. ເຂົາເຈົ້າປູກອັນຕົ້ນບິກເລີຍນີ້ ຕົ້ນບິກ. ຝົນຕົກເລີຍມື້ນີ້ເນາະທຸກຄົນ ຢູ່ຫວຽດນາມຝົນຕົກ. ໄດ້ເດີ ຊວນໄປທ່ຽວທະເລ. ເອີ ຫວຽດນາມຂີ່ເບື້ອງຊ້າຍເບື້ອງຂວາ. ບໍ່ ຄືວ່າບໍ່ມີຄວັນໄຟປານໃດເນາະ ເຂດນີ້ເນາະ. ກໍມີ ກໍມີເນາະ ແຕ່ວ່າມັນເປັນນ້ຳໝອກບໍ່ເດີ. ລົງກິນເຂົ້າຢູ່ແຖວສົນຄົວເນາະ. ເອີ ເອີ ນີ້ນະ ສົນຄົວ ມີຄົວບ່ອນທີ່ເຮົາຈະໄປຫັ້ນແຫຼະ ກິນເຂົ້ານັ້ນໄດ້ຈັ່ງກັບ. ຢາກໄປທະເລອະ. ເອີ ຈັກໜ້ອຍເຫັນທະເລ ຈັກໜ້ອຍເຫັນ ບໍ່ໄກ. ກຽມ ກຽມ ຢາກໄປອາບນະ. ໂອ້ ບໍ່ອາບຫຼາຍແລ້ວ ໜາວປານນີ້. ວັນທີ 30 ເດືອນ 4 ເລີຍ ໄປຫາພໍ່ເຂົາ ເຂົ້າມາປ່ຽນ ໄປຊື້ເດ້ ຫວຽດນາມ ທຸກຄົນ ຕ້ອງເຮັດ. ໂອ້ ແມ່ນການເມືອງການບ້ານເຂົາມາໃສ່ໃຫ້ວ່າຊັ້ນເນາະ. ແມ່ນ ໃສ່ເອີ ເຮືອນຄຽງທາງນີ້ນະ ເຂົາໃສ່ໃຫ້ເບິດ. ເອີ ແຕ່ວ່າເກົ່າມາຕ້ອງແມ່ນໄດ້ມາປ່ຽນ. ເອີ ເຂົາປ່ຽນມາໃຫ້ເອງ ເຂົາມາປ່ຽນເອງ. ແລ້ວອັນຜູ້ອາຍຸສູງຢູ່ 65 ປີຂຶ້ນໄປ ມັນໄດ້ເງິນລັດຖະບານ. ໂອ້ ນີ້ງາມ ງາມ ງາມທຸກຄົນ. ໂອ້ ເຮືອນຫວຽດງາມໆ ຕົ້ນໄມ້. ຮ້ານທີ່ເຂົາໄປເຮັດໜັງສືເຮົາອະ ອັນດັງ ລະເຮັດ ເຂົາກໍຈ້ຳກາ ຈ້ຳໃສ່ໃບດຽວຫັ້ນແຫຼະ. ເອີ ເຂົາມາຫາເຮົາ ຈ້ຳໃສ່ໃບດຽວຫັ້ນແຫຼະກໍແລ້ວ. ເອີ ມີຄ່າແຮງ ມີຄ່າແຮງ. ໂອ້ ເຮືອນເຂົາເຈົ້າທຸກຄົນນີ້ງາມ ງາມ ຄັກແທ້. ເຮືອນໃໝ່ ໂອ້ ງາມແທ້. ບັນຍາກາດຫວຽດນາມເດີ ທ່ຽວຫວຽດນາມ. ແທງຮອໄປທາງໃດ? ແທງຮອໄປທາງທ່າເຫຼົ້າ. ກິນເຂົ້າຢູ່ຮ້ານອາຫານເນາະ ກິນຈອບ ກິນເຂົ້າຊວຍ. ເອີ ເນີ້ຍ. ນີ້ຮ້ານອາຫານ ຮ້ານເຝີເຂົ້າປຸ້ນຫວາ. ເອີ ກິນ ປ່ຽນເຝີຫວຽດ ກິນເຂົ້າບໍ່? ກິນເຂົ້າ ກິນເຂົ້າເນາະ. ໄປຈັ່ງສັ່ງເບິ່ງອາຫານການກິນເບິ່ງ. ຊົນນະບົດຫວຽດນາມ. ເອີ ເຫັນຫ້ອງນ້ຳນີ້ດີ. ນັ່ງລົງ ນັ່ງລົງ ນັ່ງລົງ. ນີ້ທາງໜ້ານີ້ ທາງໜ້ານີ້ ນີ້ ນີ້ ເອີ ນີ້ ນ້ຳຊຳ ນີ້ແຫຼະນ້ຳຊຳ. ເອົາສຽງລະວະ. ນ້ຳຊຳມາວານນີ້ນະ. ແມ່ນໆ ນ້ຳຊຳລົງມານີ້ເນາະ. ໂອ້ ອ້າວ ຖ່າຍຮູບ ແວະຖ່າຍຮູບງາມ ໆ. ຢູ່ນີ້ໄປເຂື່ອນກໍຍັງຮອດ 30. ຄົນ ຕອນນີ້ເຮົາກໍເດີນທາງມາທ່ຽວຊົມບັນຍາກາດຫວຽດນາມ. ນີ້ກໍເປັນນ້ຳຊຳເນາະ ນ້ຳຊຳທີ່ໄຫຼມາຈາກເມືອງຊຳໃຕ້ ຫຼືວ່າບ້ານບ່າວຊຽງເອງທຸກຄົນ. ບັນຍາກາດ ໂອ້ ຄັກເລີຍນີ້ ຄັກສຸດເນາະ. ໂອ້ ງາມ ງາມ ງາມ. ຊ່ວງນີ້ເປັນລະດູແລ້ງ ແລ້ວກໍນ້ຳເຂົາເຈົ້າ ນ້ຳແຫ້ງໜ້ອຍໜຶ່ງນີ້. ເຮືອນຫວຽດນາມງາມທຸກຄົນ ເປັນເຮືອນໄມ້ເຂດນີ້ນະ ເຮືອນຮ້ານບ້ານເຊົ່າທຸກຄົນນີ້. ໂອ້ ງາມອີ່ຫຼີ ຂຽວ ປ່າໄມ້ຍັງຂຽວຄຸ້ມ. ເດີນທາງມາຮອດຫວຽດນາມເນາະ ນີ້ກໍຄືນ້ຳຊຳເດີ. ຢ່າໄປ ຢ່າໄປນັ້ນເດີໄອ້ມິວ. ນີ້ ທີ່ເຂົາເຈົ້າອັນ ເຂົາເຈົ້າເຮັດອັນປາກະສັງນະ ລ້ຽງປາເດ້. ໂອ້ ງາມອີ່ຫຼີທຸກຄົນ. ປ່າໄມ້ຍັງຂຽວງາມອຸ້ມທຸມເດີຫວຽດນາມນີ້. ນີ້ ມີເຮືອຫາປາ. ເຮົາມາຊົມບັນຍາກາດແບບນີ້ກໍ ໂອ້ຍ ສະບາຍໃຈເນາະ ຫວຽດນາມ. ຫວຽດນາມນີ້ຂຶ້ນກັບແຂວງເງອານເນາະນີ້ເນາະ. ແຂວງເງອານທຸກຄົນເນາະ ແຂວງເງອານ. ປ່າໄມ້ກໍຍັງຂຽວງາມເດີທຸກຄົນເນາະ. ຕາແສງທົ່ງທູ. ເຂົາປ່ຽນຈາກເມືອງມາເປັນຕາແສງທົ່ງທູເນາະ. ຕາແສງທົ່ງທູ. ນ້ຳນີ້ຊ່ວງນີ້ນ້ຳລົດລົງຫຼາຍແລ້ວເນາະ ແຕ່ປົກກະຕິນ້ຳນີ້ຈະຫຼາຍກວ່ານີ້ທຸກຄົນ. ເຂົາຫາປາບໍ່ນີ້ນະ? ເຮືອຫາປາ ໃນເຮືອກໍບັກຫຼາຍ. ທຸກຄົນເລາະທ່ຽວຊົມເບິ່ງບັນຍາກາດເຂດຊົນນະບົດຫວຽດນາມ ກະມາຮອດຂົວນີ້ແລ້ວ ເຮົາກໍບໍ່ໄປຕໍ່ເນາະ ເພາະວ່າເລື່ອງບັດເລື່ອງໃບຫຍັງຕ່າງໆ ເຮົາກໍບໍ່ຄົບແລ້ວຊັ້ນເນາະ ແລ້ວກໍເຮົາກໍກັບທຸກຄົນເນາະ ໄປຊອກກິນເຂົ້າ ກິນອາຫານຫວຽດນາມເນາະ. ລອງເບິ່ງວ່າອາຫານຫວຽດນາມນີ້ຈະມີອາຫານເມນູຫຍັງແດ່ ເຮົາກໍຈະມາເບິ່ງວ່າ ກິນເບິ່ງວ່າແຊບບໍ່ເນາະ. ແຕ່ທີ່ຈິງເຮົາກໍຫໍ່ເຂົ້າມາແລ້ວທຸກຄົນ ຫໍ່ເຂົ້າແຕ່ເຮືອນມາ ແຕ່ວ່າເຮົາຢາກຊວນພໍ່ເຖົ້າເພິ່ນ ອ້າຍເພິ່ນກິນອາຫານຫວຽດນາມເບິ່ງ ຊີມເບິ່ງວ່າ ນານ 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 ຝັ່ງຫວຽດກັບຝັ່ງລາວຕ່າງກັນ. ຈຶ່ງໄດ້ມາເທື່ອໜຶ່ງຫັ້ນນະ ເຮົາກໍເລີຍຢາກຊີມເບິ່ງວ່າອາຫານຫວຽດນາມເປັນແນວໃດ. ໄປຕິດຕາມເບິ່ງນຳກັນທຸກຄົນ. ຫຼັງຈາກທີ່ເຮົາເລາະຊົມເບິ່ງທຳມະຊາດ ກໍຕອນນີ້ກໍສວາຍແລ້ວເນາະ ໄປຊອກກິນເຂົ້າກິນນ້ຳດູທຸກຄົນ. ກິນເຂົ້າກິນນ້ຳແລ້ວ ກິນເຂົ້າກິນນ້ຳແລ້ວກໍກັບເນາະ ກັບບ້ານ. ນີ້ ຮ້ານອາຫານຢູ່ນີ້ ຮ້ານອາຫານມີເມນູຫຍັງແດ່ເນາະ. ໜັງສືຫວຽດນາມເດ້ນີ້. ຍາມບຸນມາ ຄົນເມືອງຊຳໃຕ້ກັບຄົນນີ້ນະ ເຂົາຈະມາຫຼິ້ນ ໂອ້ ມ່ວນເລີຍແຫຼະ. ໄປເຮືອນເດີເຂົາກໍສູ່ ເຮືອນຄົວ ເຂົາກໍລ້ຽງ ຄືດຽວລາວຫັ້ນນີ້ນະນີ້. ປ້າ ເບິ່ງໝໍ້ເນາະ. ໂອ້ ຈັກໜ້ອຍຈະໄປຖ່າຍເດີ ໄປຖ່າຍຄລິບ ໄປຖ່າຍຄລິບເບິ່ງໝໍ້ແຮກແຕ່ກະໂປະ. ໂອ້ ສຸດຍອດເລີຍ ຮ້ານອາຫານຫວຽດນາມເນາະ. ໂອ້ ລອງເບິ່ງ ກໍເລີຍ ຢູ່ບໍ່? ຮ້ານຢູ່ຫວຽດນາມ. ໂອ້ ມີມາກ ອາຫານການກິນຄືບ້ານເຮົາ. ແຄດີ ເຂົາຈະເວົ້າເປັນພາສາໄຕ ໄຕແດງແມ່ນບໍ່? ຮູ້ພາສາລາວບໍ່? ຮູ້ພາສາລາວບໍ່? ຮູ້ຄວາມລາວ ຮູ້ຄວາມລາວດີເນາະ. ສະບາຍດີ ສະບາຍດີ ຊິນເຈົ້າ. ມີຫຍັງກິນ? ມີອັນເລີກິນ ເມນູເບິ່ງ ມີ ມີສັງກິນເດ້ ເຈືອງກິນ. ໂອ້ ໄປເຮືອນນັ້ນແທງກັນເນາະ. ບໍ່ ຄຸນບ້ານຄອນ ຮ້ານ ອັນນີ້ເປັນຮ້ານເບຍເນາະ ເບຍສົດ. ອໍ ຄິດວ່າ ເຫັນປ້າຍນີ້ຕິດ ເຫັນວ່າຮ້ານອາຫານ ຮ້ານກິນເບຍ. ໂອ້ ຮ້ານກິນເບຍເນາະ. ໂອເຄ ໂອເຄ ເບຍບໍ່ມີ ບໍ່ມີ ຂອງ ໂອເຄ ໂອເຄ ໄປຊອກກິນເຂົ້າກ່ອນເດີ. ແລ້ວອອກແຂນຊອກນັ້ນ ລົດເຂົາເກາະ. ໄປຊອກກິນເຂົ້າທີ່ຫວຽດນາມ. ກິນບໍ່ອາຫານບ້ານເຮົານະ ກໍເອົາມາ ຄັນເພິ່ນກິນນະ. ໄປ ບໍ່ກິນແລ້ວເນາະ. ກະເດີ ຮ້ານເຂົານະ. ແມ່ນໆ ທາງນີ້ເນາະ. ປ້າ ເຮືອນເຂົາເຈົ້າທຸກຄົນ ງາມໆ. ເຮືອນຫວຽດນາມ ເປັນເຮືອນຮ້ານບ້ານເຊົ່າ ເຮືອນໄມ້ທຸກຄົນເອີຍ. ເຂົ້າປຸ້ນແນ່ ເຂົ້າປຸ້ນ ເຂົ້າປຸ້ນຫວຽດນາມ ຮ້ານເຝີເນາະ. ມາ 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 ມາລອງເບິ່ງ. ແຕ່ວ່າຢາກຖາມວ່າ ຢາກກິນອາຫານຫວຽດນາມ ແຕ່ວ່າເພິ່ນວ່າບໍ່ທັນແຕ່ງຈັ່ງຊີ້ເນາະ ກໍເລີຍກິນເຝີ. ລອງເບິ່ງ ອາຫານເຮົາກໍເອົາມາຢູ່ເນາະ. ນີ້ຄົວ ເຮືອນຄົວເພິ່ນທາງນີ້. ມີເຝີ ມີແຈ່ວປາ ເຮືອນຫວຽດນາມ. ບ່າວຊຽງຈະພາທຸກຄົນມາເບິ່ງເຮືອນຫວຽດນາມ. ເຈົ້າຂອງບໍ່ຢູ່ກໍລັກຖ່າຍເນາະ. ເອື້ອຍຫວຽດເອີຍ ເຮົາກ້ອຍດີບີແຢວນີ້ໄດ້ບໍ່? ໂອ້ ເນາະ ນີ້ເຮືອນຮ້ານບ້ານເຊົ່າ ເຮືອນເຊົ່າໃໝ່ເດ້ທຸກຄົນ. ນີ້ ໂອ້ ຄັກເລີຍເນາະ. ເຮືອນງາມທຸກຄົນ. ວັດທະນະທຳກໍຄືກັບລາວເຮົາເລີຍແຫຼະ ມັນກໍເປັນບ້ານພີ່ເມືອງນ້ອງຊາຍແດນ ເຂົາເຈົ້າກໍເວົ້າລາວ. ງາມທຸກຄົນ ງາມເດີນີ້. ເຈົ້າເຮືອນບໍ່ຢູ່ ເຈົ້າເຮືອນບໍ່ຢູ່ເນາະ ແຕ່ວ່າສຽງລັກມາຖ່າຍເອົາ. ງາມ ງາມ ໄມ້ກໍປ້ອງ ຮົ້ວດີເດ້ ຍາວເລີຍ. ສະບາຍດີ. ໂອ້ ເຈົ້າເຮືອນຢູ່ແຕ່ ລັກມາໄກວມີແຢວເນີ. ເຈົ້າເຮືອນເຈົ້າກໍຢູ່ ກິນຫງາຍຢາມ. ໂອ້ ເຂົາເຈົ້າກໍເວົ້າພາສາລາວ ເຂົາບອກກິນເຂົ້າ ຂອບເຈີ ຂອບເຈີ. ກິນເຂົ້າໜຽວບໍ່? ກິນເຂົ້າໜຽວກັບແຈ່ວປາແດກ. ໂອ້ ຄັກທຸກຄົນ. ນີ້ ສະບາຍດີ. ສະບາຍດີ. ນີ້ ອ້າຍບ່າວນ້ອຍ ອ້າຍບ່າວນ້ອຍຄົນຫຼໍ່. ແລບຈ່າຍແນ່. ໂອ້ ຂຶ້ນກ່ອນເດີ ຂໍຂຶ້ນເບິ່ງກ່ອນເດີ. ນີ້ ຂໍຂຶ້ນເບິ່ງແດ່ເດີ. ໂອ້ ຄັກຫຼາຍ ກິນເຂົ້າ. ໂອ້ ອັງເກີມແນ່ນີ້ ກິນເຂົ້າ ກິນເຂົ້າໜຽວບໍ່? ໂອ້ ກິນເຂົ້າໜຽວກັບປາແດກ. ກິນເຂົ້າໜຽວ ກິນເຂົ້າດາ ກິນເລີຍ ກິນເລີຍ ກິນເລີຍ. ລູກສາວອັນນີ້ ລູກສາວ ລູກຊາຍ. ຮະ? ລູກສາວອັນນີ້ ລູກຊາຍອັນນີ້. ໂອ້ ຍັງຮຽນວະ? ອໍ ຜູ້ງາມເລີຍເນາະ. ຜູ້ງາມເດ້ ຜູ້ຫຼໍ່ເດ້ນີ້ ຜູ້ແລັບຈ່າຍວ່າ ຜູ້ງາມນະ. ຂໍຖ່າຍໄດ້ເດີ. ໄປນີ້ ມາ ໂອ້ ຄັກເນາະ. ມີຊາ ເອີ້ນຊາບໍ່? ອັນນີ້ເອີ້ນຊາແມ່ນບໍ່? ຊາຍ່າງເສື້ອເຄື່ອງຄືບ້ານເຮົາເລີຍ. ໂອ້ ຄັກນີ້ ບັນຍາກາດ ກິນເຂົ້າ ເພິ່ນກໍກິນເຂົ້າໜຽວອີ່ຫຼີເດ້ທຸກຄົນນີ້. ໂອ້ ຍັງເຂົ້າຮຽນປໍເລີ ປໍເລີ ໄປໂຮງຮຽນ. ນ້ອງຍັງຮຽນຢູ່ຫວາ? ຍັງຮຽນໝົດ. ເອື້ອຍຮຽນຫ້ອງໃດຊະ ເອື້ອຍນະ? ຫ້ອງ 12 ຫ້ອງ 12. ໂອ້ ກຽມຈົບເລີຍນີ້ເນາະ. ເມັດກັບຫ້ອງ 12 ບໍ່? ອໍ ລູກສາວລາວບໍ່ຢາກຮູ້ພາສາລາວດີເນາະ. ໂອ້ ເຮືອນຄົວ ຂໍເບິ່ງແດ່ເດີ. ໝໍ້ແຫກແຕກກະໂປະໄວ້ຄືດຽວກັບບ້ານເຮົາເລີຍ. ໂອ້ ຄັກນີ້ ເຮືອນຄົວກໍຈະໝໍ້ນະ ກໍເກາະໆໄວ້ແນວນີ້. ໝໍ້ ໂອ້ ຄັກ ນ້ຳ. ໂອ້ຍ ລູກສາວເພິ່ນງາມບໍ່? ລີສາວ ກຽມຮຽນຈະຈົບແລ້ວເນາະ. ເຮືອນຫວຽດນາມງາມເນາະ ປ້າ ໃໝ່ໝົດເລີຍທຸກຄົນ. ໂອ້ ຄັກ ນີ້ ງາມ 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 ບັນຍາກາດ. ບ່ອນນີ້ແມ່ນເປັນບ່ອນນັ່ງຫຼິ້ນເນາະ ນັ່ງອິນບໍ່? ໂອ້ ເຢັນຄັກເນາະ. ໄດ້ກີ່ປີແລ້ວເອື້ອຍເຮືອນນີ້? 12 ປີ ໄດ້ 13 ປີ ຕັ້ງແຕ່ປີ 2010 12 ເນາະ 12 13 ນີ້ລະ. ໂອ້ ຄັກ ເຢັນແນ່ ເຢັນດີແທ້ນີ້. ໂອ້ ຜູ້ບ່າວຫວຽດນ້ອຍ ຮູ້ຄວາມໄຕດີບໍ່? ບໍ່ຢາກຮູ້ເນາະ. ເອີ ອ້າຍບ່າວ ຈິໄຕຫວາ ຈິໄຕຫວາ ແມ່ນບໍ່? ອໍ ຄັກເນາະ ນີ້ບັນຍາກາດງາມທຸກຄົນ. ໂອ້ ຄັກເລີຍທຸກຄົນເນາະ ກຽມກິນເຝີຫວຽດນາມ. ອັນນີ້ອາຫານລາວເຮົາປົວມາເດ້ທຸກຄົນ ຄິດວ່າຈະໄປກິນເຂົ້າຢູ່ແຄມນ້ຳເນາະ ແຕ່ວ່າເຮົາເລີຍຈະລອດມາຮອດຫວຽດນາມເລີຍເນາະ. ນີ້ກຳລັງກິນເຝີ. ເປັນແນວກ່ອນ ກິ່ນຫອມແທ້ວ່າ ເຝີຫວຽດນາມ. ໂອ້ ຫອມ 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 ຫອມ. ສາມຄົນ ເຝີຫວຽດ. ໂອ້ ມາ ເຝີຫວຽດນາມ ຍັງລິນເນາະ ຍັງກິນໝີ່ຫວາ? ອໍ ລູກຊາຍບ່າວສຽງກະຈະກິນເຝີຫວຽດ ລອງເບິ່ງດູ ແຊບບໍ່? ເອົາ ເປົ່າໄດ້ເດີ ມັນຮ້ອນເດີ. ລອງເບິ່ງ ແຊບບໍ່? ອະລ່ອຍບໍ່? ວ້າ ໂທ້ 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 ໂອ້ ອ້າຍເພິ່ນກໍຖ້ວຍເຍີເດີນີ້. ຄິດວ່າຈະມີອາຫານແບບຫຼາຍຢ່າງ ເມນູຫຼາຍຢ່າງ ແຕ່ວ່າມື້ນີ້ເພິ່ນວ່າຂາດ ມີແຕ່ແບບນີ້ຈັ່ງຊີ້ນະເນາະ. ເຮົາກໍເລີຍມາຊິມເຝີຫວຽດນາມເນາະ. ອັນນີ້ເອົານ້ຳເຊີນີ້ ເອົາຈີນຈ້ຳເດີ. ເອົານ້ຳເຊີດ ເອົາຈີນຈ້ຳເປັນແຈ່ວເນາະ. ແຈ່ວ. ໂອເຄ ໂອເຄ ເອົາ ລອງເບິ່ງ ຊີມເບິ່ງ. ທຸກຄົນມາແວະກິນເຝີຫວຽດນາມເນາະ. ໂອ້ ຊີ້ນຫຼາຍຢູ່ໄດ໋ນີ້. ເປັນຝັກເປັນນັ້ນກໍຫຼາຍຢູ່ ລອງເບິ່ງມັນແຊບ. ລອງກ່ອນ ກໍຈະເປັນເມນູທີ່ຂອງອັນຫວຽດນາມທີ່ວ່າເດັດໆເນາະ. ເຝີລາວກໍຈາກຫວຽດນາມແຫຼະຕົ້ນສະບັບ ແຕ່ວ່າມື້ນີ້ບ່າວຊຽງກໍເດີນທາງມາຮອດຫວຽດນີ້ແຫຼະ ມາຊີມ ຂອງຈິງໆເລີຍ. ແມ່ນເນາະນີ້ ຫວຽດນາມແທ້ໆເລີຍນີ້. ຕົ້ນສະບັບແທ້ໆແມ່ນເຝີແມ່ນມາຈາກຫວຽດນາມເນາະ ແຕ່ມື້ນີ້ເຮົາກໍມີໂອກາດໄດ້ເດີນທາງມາຊີມສົດໆຈາກຫວຽດນາມເລີຍ. ໂອ້ ນົວເວີຍ ນົວອີ່ຫຼີເວີຍ. ລົດຊາດມັນຈະນົວຄັກ ບໍ່ຖ້າປຸງເລີຍກໍໄດ້. ມາແບບຄອບຄົວເນາະ ມາຊີມ. ໂອ້ ຄັກເລີຍທຸກຄົນເນາະ. ຂໍຊີມເບິ່ງດູ ຊີມເບິ່ງນ້ຳເບິ່ງດູ ແຊບບໍ່ ເປັນແນວໃດ? ຄັກບໍ່? ໂອ້ ຄັກໆໆ. ໂອ້ ສຸດຍອດແມ່ນເນາະນີ້ທຸກຄົນ. ມີຕົ້ມເປື່ອຍອີກເນາະ ຊີ້ນຫຼາຍໆເນາະນີ້. ໂອເຄເນາະ ເອົ້າ ມາລອງຊີມກ່ອນທຸກຄົນ ເປັນແນວໃດກໍຈະຮູ້ນຳກັນເນາະ. ລູກຊາຍບ່າວຊຽງບໍ່ມັກຊີ້ນຫວາ? ບໍ່ ແຕ່ເປີຍກໍໄປຊື້ຊີ້ນປາ ຢ່າຕື່ມ. ເອົາເລີຍ ເອົາເລີຍ ຈວດເລີຍບາດນີ້. ໂອ້ ເມຍກໍມາກິນເຝີຢູ່ຫວຽດນາມ ຕົ້ນສະບັບເຝີຈາກປະເທດລາວ ກໍຄືມາຈາກຫວຽດນາມ ເຝີເຍີໆເນາະ. ກົດບົງມົນໃຫ້ໄດ້ຖ່າຍຮູບນະ. ໂອ້ ຖ້າປຸງເລີຍກໍກິນໄດ້ເລີຍເນາະ. ຖ່າຍຫຼາຍຄົນເລີຍບາດ. ນີ້ເຂົາມາສົ່ງຫັ້ນນີ້. ເພິ່ນມັກ ແຊບຫຼາຍ. ນີ້ໝາກພິກເນາະ ນີ້ເນາະ. ມີພິກຫວຽດເດີ ບໍ່ແມ່ນພິກໄທ. ມັນຈະອອກຮ້າຍ. ອັນນີ້ຄືຊອດໝາກເດັ່ນປະມານນ້ຳເຜັດ. ໂອ້ ໄດ້ຫຼາຍ. ໝາກເຜັດດອງ ມີຂະໜໍ່ເນາະ. ອັນນີ້ ໂອ້ ອັນນີ້ກະທຽມດອງເດີ. ຢາກກິນກໍໄດ້ ຊີມໄດ້. ແລ້ວກໍມີໜໍ່ສົ້ມ ໜໍ່ດອງ. ເອົາ ລອງເບິ່ງ ມີຫຼາຍຢ່າງ. ລອງກ່ອນ. ອັນນີ້ໜໍ່ໄມ້ ໜໍ່ໃບດອງກັບຊີ້ນ. ແຊບເລີຍ. ຈະເປັນເອກະລັກຂອງຫວຽດນາມຫັ້ນນະ. ຮຽກວ່າແຊບ ຍອມຮັບວ່າແຊບ ແຊບຢູ່ ແຊບຢູ່. ເດີທຸກຄົນ ມາກິນເຝີຫວຽດນາມນຳບ່າວຊຽງເດີ ແຊບຫຼາຍ. ນີ້ກໍຄືກະທຽມດອງເນາະ ນີ້ເນາະ. ມີໂຊກດີທີ່ວ່າບ່າວຊຽງ ໂອ້ ແຊບ ກິນເຝີຢູ່ຫວຽດນາມ ຫວຽດນາມເນາະ. ເຕຍສະບາຍເຕຍ. ມາກິນບໍ່? ເອື້ອຍຫວຽດມັກກິນອາຫານລາວແມ່ ເຂົ້າໜຽວກໍມີ ເຂົ້າໜຽວລາວເດີ. ເຂົ້າໜຽວລາວ ເຂົ້າໜຽວລາວ. ນີ້ເຮົາກໍກິນອີ່ມແລ້ວທຸກຄົນ ແລ້ວກໍໄລ່ເງິນເນາະ ເຂົາເອີ້ນວ່າເກັບເງິນ. ເຈົ້າຂອງຮ້ານເພິ່ນແຖມໃຫ້ອີກຖ້ວຍໜຶ່ງ ເພິ່ນວ່າບໍ່ເກັບເງິນ. ໂອ້ ເປັນເທົ່າໃດ? ອ້າຍເປັນເທົ່າໃດ? ອໍ ເປັນ 200,000 200,000 ເນາະ. 200,000 ຫວຽດ. ໂອ້ ຖ້ວຍໜຶ່ງ ຖືກຖ້ວຍໜຶ່ງ 50,000 ເນາະ 50,000 ດົງ. ໂອ້ ກໍກິນໄດ້ຢູ່ ແຊບ ແຊບຫຼາຍ ເຝີເຈົ້າແຊບຫຼາຍ. ໂອກາດໜ້າຈະມາກິນອີກແຫຼະ. ໂດຍ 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 ມາກິນເດີ. ອາຫານເດີ ຄັນມີອາຫານ ເຮົາຄິດວ່າຈະກິນອາຫານແບບເມນູຂອງຫວຽດນະ ແຊບໆຫັ້ນນະ ແຕ່ມື້ນີ້ບໍ່ມີເນາະ. ນີ້ມີຈັ່ງນັ້ນເລີຍ ແບບວ່າເປັນຊີ້ນເປັນຫຍັງຫັ້ນນະ ມີປູມີປາບໍ? ກິນເຂົ້ານະ. ກິນເຂົ້າຊິໄປບອກກ່ອນ ບອກກ່ອນເນາະ. ໂອ້ ໂອເຄ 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 ມາເທື່ອມື້ເດີ ຈັ່ງຊິມາກິນເຂົ້າເດີ. ໂອ້ ແຊບຫຼາຍ ແຊບຫຼາຍ. ບອກກ່ອນ. ຮະ? ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ກິນເຝີແຊບ ເຝີຫວຽດນາມ ໂອ້ ຄັກເລີຍ. ຕອນນີ້ເຮົາກໍກຽມຈະກັບແລ້ວເດີ. ບັນຍາກາດທ່ຽວຫວຽດນາມຢູ່ໃນເຂດຊົນນະບົດ ລະຫວ່າງຊາຍແດນລາວຫວຽດນາມເນາະ ແຖວນີ້ນະ ກໍຄັກເລີຍທຸກຄົນເນາະ. ໂອ້ ສຸດຍອດເລີຍເດີ ບັນຍາກາດ ໂອ້ ສຸດຍອດຄັກເນາະ. ເອົາ ຢ່າລືມຕິດຕາມຄລິບໃນ EP ຕໍ່ໄປເດີ. ສຳລັບຄລິບນີ້ ບ່າວຊຽງກໍສະບາຍດີ ສະບາຍດີເນາະ. ເອົາ ຕອນນີ້ເຮົາກໍໄດ້ເວລາກັບເຮືອນເນາະ ກັບເຮືອນເດ້ທຸກຄົນ. ນີ້ ໂອ້ ຄັກເລີຍ ໂຮງຮຽນເນາະ ໂຮງຮຽນຫວຽດນາມນີ້ເນາະ ອັນນີ້ເນາະ ໂຮງຮຽນ. ແຖວນີ້ກໍມີພູຜາປ່າເຂົາເນາະ ເຂດນີ້ກໍງາມ ນີ້ບັນຍາກາດ. ເອົາ ປີ 2026. ແມ່ນ ຄືກັບເຮືອນລາວແບບບູຮານຫຼັງເດີມອີ່ຫຼີເດ້ນີ້. ເສົາຕັ້ງ ເສົາຕັ້ງ. ໂອ້ ຄັກທຸກຄົນ. ໂອ້ ເຂົາມີງານເດ້ເນາະ ແຕ່ລະເຮືອນເຫັນເຂົາຊຸມນຸມຫຼາຍເດ້ ເຂົາກໍຫຼິ້ນບຸນປີໃໝ່ລາວວັນນີ້ ຄົນເຮືອນຫວຽດເນາະ. ແຕ່ວ່າໄມ້ເຂົານີ້ຈັກຕຶກພຸ້ນ. ແມ່ນອັນບ່ອນດ່ານນີ້ແມ່ນສູງ ສູງກວ່າໝູ່ເນາະ. ສູງ ແມ່ນ ເຂດນີ້ສູງ. ເຂົາປັກຫຼັກເລີຍເນາະ ຊາຍແດນເລີຍ ດູແລຮັກສາເຂົາເນາະ ສູງເນາະ. ຍັງ 7 ຫຼັກ ຍັງ 7 ຫຼັກເນາະ ຮອດຊາຍແດນນະທຸກຄົນ. 14 ຫຼັກເອົາສົມຄົວ. ໂອ້ ງາມ ງາມ ເຮືອນເຂົານີ້. ຊາຍແດນ 14 ຫຼັກ. ສັງເກດເບິ່ງເຮືອນເຂົາ ມັນຕິດກັບຫົນທາງໄປເລີຍເນາະ ມັນຕໍ່ໆກັນໄປເລີຍເນາະ. ແມ່ນ. ມັນບໍ່ເປັນຄືບ້ານເຮົາຢູ່. ໂອ້ ມີງານເນາະ ຫວຽດນີ້ມີງານ ມີງານ ມີງານ. ນັ່ງ ໂອ້ ເຂົ້າແວະບໍ? ເຂົ້າແວະ ກິນເຫຼົ້າຂາວ. ໂອ້ ສຸດຍອດເລີຍຫວຽດນາມ ເຫຼົ້າຂາວ ເຫຼົ້າຂາວ ເຫຼົ້າຂາວເກັ່ງ. ເຮືອນງາມແທ້ງາມວ່າ. ໂອ້ ມັນເອົາກິນ ໃຫ້ກິນເນາະ ກິນເບຍ. ງາມ ເຮືອນກໍງາມ ງາມທຸກຄົນ. ໂອ້ ຫວຽດນາມ. ຕຸກກໍຫຼາຍມື້ ເຂົາເມືອເຂົາຈັ່ງເອົາ. ໃຊ້ນ້ຳມັນເນາະ. ໂອ້ ປ້ຳນ້ຳມັນ ລາຄານ້ຳມັນທີ່ຫວຽດນາມ ມາເບິ່ງດູລາຄາ. ຕອນນີ້ເຮົາກໍຈະມາແວະເຕີມນ້ຳມັນເນາະ ລາຄານ້ຳມັນທີ່ຫວຽດນາມ ມາເບິ່ງຕອນນີ້ຫັ້ນ ລາຄາລິດໜຶ່ງເທົ່າໃດເນາະ ທໍ່ເລີ ທໍ່ເລີກີບ. ສະບາຍດີ ລິດໜຶ່ງທໍ່ເລີລະອ້າຍ? 32.53. ກະຊວນເທົ່າໃດ ກະຊວນ? ກະຊວນ ອັນນີ້ 32 ເນາະ. ອໍ 32,000 ຖືກເງິນລາວຢູ່ 30,000. ໂອ້ ແຕ່ວ່າຢູ່ໃນປະເທດ ຢູ່ບ້ານເຮົານີ້ແພງ ແພງ ແພງກວ່າຫຼາຍເທົ່າທຸກຄົນ. ຫວຽດນາມ ອໍ ລາຄາກະທຳມະດາເນາະ ບໍ່ແພງປານໃດ. ເອົາສັ່ງກ່ອນ ທີ່ເທົ່າໃດ ກະສັ່ງນະ ໂຢ ນີ້ນະ ບໍ່ ນີ້ກະນີ້ ເອົາສັ່ງ ສັ່ງລົດຈັກ. ເຮົາຈະມາເຕີມ 950,000 ດົງເນາະ ວ່າຈະໄດ້ຈັກລິດທຸກຄົນ ໄດ້ຈັກລິດ. ເຂົາຄິດໄລ່ເບິ່ງນີ້ ນ້ຳມັນເຂົາຈະຖືກກວ່າຢູ່ບ້ານເຮົາຫຼາຍເທົ່າໃດທຸກຄົນ ຖືກປະມານ ຕອນນີ້ກໍປະມານ 32,000 ດົງເນາະ ຢູ່ຫວຽດນາມ. ແຕ່ບ້ານເຮົາຕອນນີ້ ກະຊວນນີ້ ກະຊວນນີ້ລາຄາຢູ່ທີ່ 40 ປາຍເດ້. ໂອ້ ລື່ນຫຼາຍເນາະ ລື່ນຫຼາຍ ລື່ນຫຼາຍ. ໄດ້ຢູ່ 28 ລິດເນາະ 28 ລິດ ລິດໜຶ່ງ 950,000 ໄດ້ 28 ລິດ. ບ້ານເຮົາ 49,000 ແຕ່ອີ 32,000. ໃສ່ເຕັມເລີຍເວີຍ ເຕັມເຕັມເລີຍ. ເຕັມແລ້ວນະນີ້ ເຕັມແລ້ວ ວ່າ ມັນເຕັມໄວ ມັນ ອັນນ້ຳມັນມັນ ລົງເຄິ່ງໜຶ່ງນີ້ໄດ້ 30 ລິດ ມັນກໍເຕັມ 60 ລິດ. ເງິນບໍ່ຫຼາຍ ແຕ່ນ້ຳມັນກໍໄດ້ຫຼາຍຢູ່ຫວຽດ ຢູ່ບ້ານເຮົານີ້ ໂອ້ ນ້ຳມັນ ເງິນກໍຫຼາຍ ໄດ້ນ້ຳມັນໜ້ອຍ. ເຂົາໄດ້ 24 ພັນເນາະ ເຕັມເນາະ. ເອີ ແມ່ນ 24 ພັນລົງ ເກືອບເຄິ່ງໂອ້ ຫຼຸດເກືອບເປັນເຄິ່ງ. ບໍ່ຊື້ອັນເດີນນະບໍ່ ຮ້ານ ຊື້ເດີນບໍ່ ຄັນຊື້ ເຮົາມາແວະຊື້ເຄື່ອງທຸກຄົນ ຊື້ເຄື່ອງຢູ່ຮ້ານຫວຽດ. ໂອ້ ເບຍຫວຽດ ເດີ ເບຍ ຊິມເບຍຫວຽດເນາະ ເບຍຮາໂນ້ຍແຊບທີ່ສຸດ. ຮາໂນ້ຍ ເອີ ເບຍຮາໂນ້ຍ ເບຍຮາໂນ້ຍ. ໂອ້ ຄັກ ກຽມຂຶ້ນສູ່ຊາຍແດນລາວໄດ໋ທຸກຄົນ ເທິງນີ້ແຫຼະ 9 ຫຼັກເນາະ. ເບຍຮາໂນ້ຍນີ້ຈະກິນນຸ້ມດີທຸກຄົນເນາະ ແຊບ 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 ແຊບ. ໂອ້ ຄັກ ບັນຍາກາດຊົນນະບົດ. ບັນຍາກາດແບບຄັກເລີຍ. ອ້າຍປິດເພງເລີຍແມ່ ເປີດກໍໄດ້ເພງ. ເອີ ບັນຍາກາດ ໂອ້ ຂີ່ລົດຈາກດ່ານນ້ຳໃຕ້ລົງພູເດີ ບັດນີ້ເດີ ຕາມຊາຍແດນຫວຽດນາມແລ້ວທຸກຄົນເບິ່ງ. ປ້າ ບັນຍາກາດນີ້ງາມອີ່ຫຼີເດີ. ອາກາດເຢັນແຮງເທື່ອນີ້ນະ ມັນຈະມີແຕ່ນ້ຳໝອກເນາະ. ໂອ້ ມື້ກີ້ນີ້ມາແວະແຖວອັນດ່ານທຸກຄົນ ເຂົາເຈົ້າຕ້ອນຮັບ ຮັກແພງເດີ ກິນເບຍເພິ່ນຊະເນາະ. ບັນຍາກາດການເດີນທາງຂອງພວກເຮົາ ອາກາດເຢັນຈ້ອຍ ເຮືອນຂອງຊົນເຜົ່າມົ້ງນີ້ເນາະ. ເຮືອນເຂົາເຈົ້າຈະຕັ້ງຕາມລຽບພູເຂົານີ້ ແບບຄອບຄົວເດ້ພໍ່ ປະມານນີ້ນະ ຄັນທຽບ. ຄົນຮ້າຍຄົນດີຫຍັງເດ້. ເສຍດາຍວິວເນາະ ມື້ນີ້ນີ້ ໂອ້ ມື້ນີ້ເຮົາກໍຈະທ່ຽວຊົມເຂດອັນເຂື່ອນໄຟຟ້າເນາະ ທີ່ວ່າ ເຂື່ອນນ້ຳຊຳ ເຂື່ອນນ້ຳຊຳ ເຂື່ອນໄຟຟ້ານ້ຳຊຳ 1 ທຸກຄົນ. ຈາກອັນທາງດິນແດງ ຈາກທາງຍາວອອກມາເປັນທາງດິນແດງເນາະ. ເບິ່ງບັນຍາກາດ ຊົມບັນຍາກາດນຳກັນທຸກຄົນ. ແລ້ວກໍຈະມີບ້ານຮ້າງເດີທຸກຄົນ ທາງນີ້ນະ ບ້ານຮ້າງທີ່ເຂົາເຈົ້າຍ້າຍອອກຈາກບ້ານ ໄປຕັ້ງຖິ່ນຖານຢູ່ທາງເທິງພີ້ແຫຼະເນາະ ຫຼາຍເຮືອນຢູ່. ກາຍ 100 ແມັດເນາະ ຄວາມສູງເນາະ ກາຍ ເປັນ 500 ແມັດ 600 ແມັດ. ເອີ ປ້າດໂທ້ ບັນຍາກາດການເດີນທາງ ໂອ້ ສຸດຍອດເລີຍທຸກຄົນ ທາງ ນາຍທ່ຽວ ເຮົາສ່ຽງ ເປັນນັກທ່ຽວອີກ. ບັນຍາກາດຄັກເນາະ ຜູ້ໃດຢາກມາກໍມາເດີ ຢູ່ຕ່າງປະເທດນະ ມາທ່ຽວໄດ້ເນາະ ອັງກິດ ອາເມລິກາ ອົດສະຕາລີ ນິວຊີແລນ ຕ່າງປະເທດມາທ່ຽວໄດ້ ມາໄດ້ ທ່ຽວແບບສະບາຍເດີ ພໍ່ເຖົ້າມາເລີຍ. ພໍ່ເຖົ້າໄດ້ລຸຍທາງແບບດິນແດງ ທາງຍ່າງຫຍັງກໍລຸຍໄດ້ ມາຮອດບ້ານເຮົານີ້. ເປັນເສັ້ນທາງທີ່ ໂອ້ ໄຕ່ພູເຂົາສູງຊັນທຸກຄົນ. ຄຸ້ມຄ່າເນີ ຄຸ້ມຄ່າແທ້ໆເນີ. ບໍ່ແມ່ນວ່າ ກ່ອນຈະໄດ້ ກ່ອນຈະໄດ້ສຳຜັດບັນຍາກາດແບບນີ້ຫັ້ນນະ ກໍຍາກເນາະ. ຄືກັບບ່າວຊຽງນີ້ແຫຼະ ກ່ອນຈະໄດ້ມາຖ່າຍຄລິບອັນນີ້ກໍ ໂອ້ ຫາໂອກາດໄດ້ເສຍເວລາ ໄດ້ແບ່ງເວລາເນາະ ເພາະວ່າເຮົາກໍໄປເຮັດວຽກເຮັດງານຢູ່ເໜືອເມືອງຈັ່ງຊີ້ນະເນາະ. ກໍຈະໄດ້ມາເບິ່ງວິວເບິ່ງທຳມະຊາດນີ້ ໂອ້ຍ ຍາກ ຫາເວລາມາ. ເປັນຫຍັງ ຢາກມາທ່ຽວໃດກໍມາ. ຖ້າຜູ້ໃດຢາກມາກໍຕ້ອງໄດ້ແບ່ງເວລາມາ ແຕ່ວ່າຕ້ອງໄດ້ຊັບຊ້ອນເລື່ອງລະດູອີກໄດ໋ ມາທ່ຽວອັນທາງແຂວງຫົວພັນນະ. ເພາະວ່າຄັນຖ້າມາຖືກລະດູຝົນຕົກນີ້ກໍຈະໄປທາງເດີນຍາກ ກໍຄືເສັ້ນທາງນີ້ແຫຼະທຸກຄົນໄດ້ເຫັນບັນຍາກາດແບບນີ້ ເອົາຂຶ້ນພູລົງຫ້ວຍຂຶ້ນເຂົາ. ຖ້າວ່າຝົນຕົກ ໄປໄດ້ເນາະ ລົດຄັນນີ້ ຝົນຕົກມັນຈະລຳບາກເລີຍ ທາງມັນຈະສະໄລລົງມາ ຈະເຈື່ອນລົງມາຈັ່ງຊີ້ນະ. ປະຈົນໄພແທ້ເດີ ທາງປະຈົນໄພ. ໂອ້ຍ ແມ່ນເນາະ. ຜູ້ໃດມັກປະຈົນໄພກໍມາ. ມັກແບບປະຈົນໄພນີ້ ມັກຢູ່ ໂອເຄຢູ່. ມັນມາແບບວ່າສະບາຍໆ ຂີ່ລົດທົວ ປານໄດ້ເລີຍ. ໂອ້ ຄັນລົດຕູ້ແບບອັນເຂົາແລ່ນແບບຢູ່ໃນເມືອງຫັ້ນ ບໍ່ມາຮອດບ້ານບ່າວຊຽງແລ້ວດຽວນີ້ ມັນລຳບາກ. ມາຮັບ ມາຮັບເອົາ. ໄດ້ໂຊເຟີມັນວ່າຂີ່ຍົນລະ ຂີ່ຍົນມາຮອດແຂວງຫົວພັນເນາະ ແລ້ວກໍສະບາຍ. ເລື່ອງຈະມາຮອດອັນນ່າ ແມ່ນໆ ໜອງຄ້າງ. ຮອດໜອງຄ້າງນະ ສະບາຍເຈີທີ່ສຸດນີ້ ບໍລິການເຕັມທີ່. ແມ່ນໆ. ຄັນນີ້ມາຮັບເອງ 3555 ເດີ. ທ່ຽວ ເລື່ອງລາຄາ ຊົນນະບົດ ເວົ້າໄດ້ວ່າຫຍັງ. ນີ້ ອັນນີ້ກໍຄືເຮືອນເຂົາເຈົ້າເດ້ ເຮືອນເຂົາເຈົ້າມາຢູ່ແບບລ້ຽງໝູລ້ຽງໄກ່ຈັ່ງຊີ້ນະນີ້ ເປັນສະໜາມ. ຫາກໍດີເດີ ລູກຊາຍນ້ອຍວ່າສຽງເມົາລົດເນາະ. ໂອ້ ຕົວນີ້ມັນນອນຢູ່ບໍ່ ລ້ຽງໄກ່. ເອົາພວກບ້ານນອກມາ. ຢູ່ເຮັດໂທລີໄປ. ຄັກເລີຍທຸກຄົນເນາະ ຊົມບັນຍາກາດ. ໂອ້ ເອົາແວ່ນຂຶ້ນຄິວ. ເອົາເບິດ ເປີດແອເລີຍ.